ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ຕອນນີ້ລູຊີກຳລັງແລ່ນອອກກຳລັງກາຍເພື່ອສຸຂະພາບ ຢູ່ທີ່ສວນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນການອອກກຳລັງກາຍ. ທີ່ນີ້ກໍເປັນທີ່ແຂວງອັດຕະປື. ຫຼາຍຄົນຈະໄດ້ມາຊົມ ມາອອກກຳລັງກາຍຢູ່ຈຸດໃຈກາງ ຢູ່ສວນສາທານີ້. ລູຊີກໍອອກກຳລັງກາຍ ແລ່ນອອກກຳລັງກາຍແຕ່ເໜືອຫາໃຕ້ ຂຶ້ນຂັ້ນໄດແຕ່ລະສະເຕັບ ສະເຕັບໄປ. ເພິ່ນກໍດີອົກດີໃຈ ເພາະການມາຫຼິ້ນຢູ່ສວນນີ້ ເພິ່ນກໍຝຶກກົນລະຍຸດໃນການຂຶ້ນຢູ່ເທິງ ເພື່ອຝຶກຝົນໃນການຍ່າງໃຫ້ຄ່ອງແຄ້ວ. ແຕ່ບັງເອີນວ່າການຍ່າງນີ້ ເພິ່ນຄອຍລະວັງ ລະວັງ ເພິ່ນກະຫຼຽວຂວາ ຫຼຽວຊ້າຍ ຄອຍຍ່າງໄປ ຄອຍຍ່າງໄປ ຍິ້ມໄປ ຍິ້ມໄປ ເພື່ອສົ່ງຮອຍຍິ້ມໃຫ້ກັບຜູ້ບ່າວ. ເພິ່ນກໍຍ່າງໄປ ຍ່າງໄປຢ່າງລະມັດລະວັງ ແລະ ຫຼັງຈາກນັ້ນ ເຮົາກໍໄດ້ພາກັນໄປຢູ່ທີ່ສວນສະໜຸກ. ເພິ່ນຢາກໄປຫຼິ້ນ ເພິ່ນຍ່າງໄປຍ່າງມາ ເພິ່ນຢາກຂີ່ຊິງຊາ ກໍເລີຍຈັດໃຫ້ເພິ່ນ. ເພິ່ນກໍຂີ່ຍິ້ມນ້ອຍຍິ້ມຫວານແລ້ວ ໄດ້ຂີ່ຂຶ້ນໄປເທິງເປັດອັດສະຈັນ. ເພິ່ນກໍຂີ່ຜູ້ດຽວ ສ່ວນອ້າຍເພິ່ນຂີ່ ອ້າຍເພິ່ນບໍ່ຢາກຂີ່ ອ້າຍເພິ່ນວ່າວິນຫົວ ອ້າຍເພິ່ນກະຢູ່ຊື່ໆ. ຫຼັງຈາກຫຼິ້ນແລ້ວເມື່ອຍແລ້ວ ເພິ່ນກະເອາະແອະ ເອາະແອະ ແອວຫວານ ຍິ້ມນ້ອຍຍິ້ມໃຫຍ່ ຍັງບໍ່ທັນພໍໃຈ ຊວນກັນເມືອບາດນີ້. ແລະ ຫຼັງຈາກນັ້ນພວກເຮົາກໍຂີ່ລົດສະກຸດເຕີອອກໄປຈາກສະຖານທີ່ການຫຼິ້ນນ້ອຍ ເພິ່ນກະບໍ່ພໍໃຈແຫຼະ ເຮັດຕາເຊືອກຈັກໜ່ອຍ ເວົ້າໄປຈົ່ມໄປນຳແຫຼະ ຍັງຫຼຽວເບິ່ງວ່າ ໂອ້ຍ ຢາກຂີ່ເດ້ ຢາກຂີ່ເດ້. ມື້ນັ້ນກະຂີ່ແຕ່ຊິງຊາ ແລະ ກະຂີ່ເມືອບ້ານບາດນີ້ ຂີ່ລົດເມືອ ກະປະມານນັ້ນ. ມື້ຕໍ່ໄປກະເລີຍບໍ່ໄດ້ເນາະ ກະເລີຍພາເພິ່ນມາຂຶ້ນຂີ່ ບໍ່ຮູ້ວ່າເຂົາເອີ້ນຫຍັງນີ້ ຊິງຊາບໍ? ກະຊວນເພິ່ນໄປຂີ່ສອງຄົນ ສ່ວນອ້າຍເພິ່ນຂີ່ໄປ ອ້າຍເພິ່ນວ່າບໍ່ມັກ ຢ້ານ ສ່ວນນ້ອງກະສະບາຍໆ ຂີ່ລ້ຽວຂວາລ້ຽວຊ້າຍ ເບິ່ງບົນຈຸດສູງໆ ວິວສູງໆ ວ່າຊັ້ນ. ກິນຂະໜົມໄປນຳ ຍິ້ມໄປນຳ ຕາເຊືອກໄປນຳ ວ່າຊັ້ນເດ້ ລູກສາວຫຼ້າ. ເພິ່ນກະມີຄວາມມ່ວນ ແລະ ມື້ຕໍ່ໄປອີກ ຊວນຜູ້ເພິ່ນໄປແຄມເຊບາດນີ້ ສອງອ້າຍນ້ອງເພິ່ນວ່າຊິຊວນເພິ່ນໄປກິນໄອສະຄຣີມ. ທ້າວອ້າຍກະຍ່າງຢ່າງສຸດຫຼໍ່ເລີຍ ຍ່າງສຸດເທ່ ຍ່າງໄປເພື່ອຈະໄປສັ່ງອໍເດີນ້ຳປັ່ນ. ສອງອ້າຍນ້ອງກະຍ່າງໄປ ຍ່າງໄປ ຍ່າງໄປຍ່າງມາ ບໍ່ສຸດຈັກເທື່ອ ເພາະວ່າພວກເພິ່ນຢາກກິນຂອງແຊບໆ ແຕ່ບັງເອີນວ່າຕອນທີ່ເຮົາໄປ ກະບໍ່ມີຜູ້ເຮັດກິນໃຫ້ ບໍ່ມີຜູ້ເຮັດນ້ຳປັ່ນໃຫ້ ກະຕ້ອງໄດ້ລໍຖ້າຈັກໜ່ອຍເນາະ ປະມານ 10 ປາຍນາທີ. ຖາມເຈົ້າຂອງຮ້ານວ່າ ກະຂ້ອຍເອງກະເປັນຜູ້ເຝົ້າຮ້ານວ່າຊັ້ນ ເຮັດນ້ຳປັ່ນບໍ່ເປັນວ່າຊັ້ນ. ກະບໍ່ເປັນຫຍັງ ພວກເຮົາກະວ່າ ຊິກຽມເມືອແຫຼະ ແຕ່ຄິດໄປຄິດມາ ນັ່ງຖ້າຈັກໜ່ອຍ. ຈານເດວິດກໍຍ່າງໄປ ເຂົາກໍເອີ້ນວ່າ ມີແລ້ວເດີ ວ່າຊັ້ນ ມີແລ້ວເດີ. ເພິ່ນກໍຍ່າງຢ່າງເທ່ໆ ເທ່ໆ ອຳລາພາຈາກ ແລະ ຊິໄປສັ່ງອໍເດີນ້ຳປັ່ນວ່າຊັ້ນ. ຫຼັງຈາກຮາກຈຸດນັ້ນ ນ້ອງກໍຍ່າງນຳກົ້ນອີກ ເຕື້ອຍ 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 ສະໂລໂມຊັນ ເພິ່ນຍ່າງໄປ ຂ້າມໄປ ຫຼັງຈາກນັ້ນ ຜູ້ເພິ່ນກໍນັ່ງແບບເປີຍໆ ລໍຖ້າອໍເດີ ຊິກິນນ້ຳປັ່ນວ່າຊັ້ນ. ຜູ້ເພິ່ນກໍສັ່ງອາວາຄາໂດຄົນລະຈອກ, ຈອກໜຶ່ງກໍບໍ່ແມ່ນທຳມະດາເດີ້ພີ່ນ້ອງ, ຈອກໜຶ່ງລາຄາກໍ 30,000 ກີບຕໍ່ຈອກໜຶ່ງ. ບາດນີ້ເພິ່ນສັ່ງສາມຈອກ, ສອງອ້າຍນ້ອງເພິ່ນກໍກິນນ້ຳປັ່ນອາວາຄາໂດວ່າຊັ້ນ. ສ່ວນພໍ່ເພິ່ນກໍສັ່ງຄືກັນ ແຕ່ບໍ່ແມ່ນອາວາຄາໂດ ແຕ່ແມ່ນໝາກລະມຸດ. ຫຼັງຈາກສັ່ງແລ້ວ ຜູ້ເພິ່ນກໍໄດ້ກິນບາດນີ້ ໄດ້ດູດແຊບໆ ເບິ່ງບັນຍາກາດ ແລະພໍ່ເພິ່ນກໍຍິ້ມເປີຍໆຄືກັນ ໄດ້ກິນເຢັນໆວ່າຊັ້ນ. ໂອ້ ແຊບຫຼາຍ. ຫຼັງຈາກນັ້ນເຮົາກໍອຳລາພາຈາກ ບາຍບາຍຮ້ານ ເພາະຝົນກຳລັງໃກ້ຈະຕົກເນາະ. ພວກເຮົາກໍເດີນທາງກັບໄປຢ່າງມີຄວາມສຸກ. ຂໍອຳລາພາຈາກພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ບາຍບາຍ.